ທັກທາຍສະບາຍດີພີ່ນ້ອງ, ມື້ນີ້ຊິພາມາເຮັດແໜມເຂົ້າເດີ, ເຮັດແໜມເຂົ້າກິນແຊບໆ. ມື້ນີ້ຊິພາມາປັ້ນແໜມເຂົ້າ ຊາວແໜມເຂົ້າເນາະ, ແຊບໆ ພີ່ນ້ອງ, ຫອມໆ. ນີ້ແມ່ນກະທຽມກັບຫົວຫອມແດງ ຊິເອົາໄປຕຳເດີພີ່ນ້ອງ. ຫຼັງຈາກຕຳກະທຽມກັບຫົວຫອມແດງແລ້ວ ແລ້ວກະຊິມາເຮັດເລີຍ. ມີໄຂ່ໜ້ອຍໜຶ່ງ, ກະທຽມຕຳລົງໄປ, ຫົວຫອມແດງຕຳລົງໄປເນາະພີ່ນ້ອງ. ແລ້ວກະຊິມາໃສ່ອັນນ້ຳພິກເຜົາຫັ້ນນະ ສອງບ່ວງ, ສອງບ່ວງຕັກກິນ. ຫຼືວ່າໃຜບໍ່ໃສ່ນ້ຳພິກເຜົາກະຊິໃສ່ອັນພິກແກງແດງຫັ້ນກໍແທນກະໄດ້ ຫຼືວ່າຜົງປາບຣິກາກະໄດ້ເນາະ, ເລືອກອັນໃດໜຶ່ງ. ອັນນີ້ແມ່ນບັກພ້າວທີ່ວ່າຂູດແລ້ວບໍ່ທັນໄດ້ຄັ້ນນ້ຳຫັ້ນນະພີ່ນ້ອງ, ແຕ່ວ່າອັນຂ້ອຍຊິໃສ່ເປັນບັກພ້າວອັນຂອງອາເມລິກາ ເຂົາເຈົ້າເຮັດຂະໜົມຫັ້ນເນາະ, ເປັນບັກພ້າວແບບຊີ້ນະພີ່ນ້ອງ, ມັນຈະມີຄວາມຫວານໜ້ອຍໜຶ່ງ. ຈະເປັນເນື້ອບັກພ້າວ, ເນື້ອບັກພ້າວອ່ອນ, ແລ້ວກະຊິມີໝູບົດເນາະ, ໝູບົດປະມານຖ້ວຍນ້ອຍໜຶ່ງ, ແລ້ວກະຊິມາປຸງເລີຍ, ມີເກືອ, ນ້ຳປາ, ແລ້ວກະແປ້ງນົວ, ນ້ຳຕານ, ແລ້ວກະບັກເຜັດຜົງເກົາຫຼີຫັ້ນນະ ທີ່ເຂົາເຈົ້າເຮັດກິມຈິຫັ້ນກໍ ຫຼືວ່າຊິໃສ່ຜົງປາບຣິກາກະໄດ້ເນາະ, ເພື່ອວ່າໃຫ້ສີສັນມັນງົດງາມນະ ກະເລີຍໃສ່ຫັ້ນນະ. ແລ້ວກະມາຄັ້ນໆໆ ໃຫ້ມັນເຂົ້າກັນຈັກໜ້ອຍເນາະ, ແລ້ວກະເຂົ້າລົງໄປ, ເຂົ້ານີ້ຖ້ວຍໜຶ່ງ ຖ້ວຍກະເທີນ, ຈະບໍ່ໄດ້ເຮັດຫຼາຍເນາະ, ເຮັດພໍໄດ້ກິນ. ມາຊາວໆຈັກໜ້ອຍເນາະ ໃຫ້ເຂົ້າເຮົາເຂົ້າກັບເຄື່ອງປຸງ, ແລ້ວກະຊິມາໃສ່ໃບກູດ ໃບຂີ້ຫູດຫອມໆເນາະ, ນີ້ໃສ່ຈັກສີ່ໃບຫ້າໃບ ຊອຍນ້ອຍໆ ແລ້ວກະໃສ່ ຊາວໆໆ ແລ້ວກະຊິມາປັ້ນເປັນກ້ອນນະພີ່ນ້ອງ. ຊິມາປັ້ນກ້ອນ ເພິ່ນບໍ່ໄດ້ປັ້ນໃຫຍ່ປານໃດເນາະ ເພາະວ່າເຮົາປັ້ນຊ່ຳນີ້ມັນທອດມັນຄ່ອຍສຸກໄວຫັ້ນນະ ສຸກງ່າຍນະ ປະມານນີ້ເນາະ. ບາງຄົນເພິ່ນກະເຮັດກ້ອນໃຫຍ່ໆເລີຍເນາະ ກ້ອນໃຫຍ່ໆງາມໆ ແຕ່ອັນນີ້ເຮັດຊ່ຳນີ້. ບັດນີ້ເຮົາມາເຮັດແປ້ງຈຸບກ່ອນຊິທອດເນາະ, ຂ້ອຍໃຊ້ເປັນແປ້ງທອດກອບນີ້ນະ ແປ້ງທອດກອບທຳມະດານີ້ນະ ໄຂ່ໜ້ອຍໜຶ່ງ ແລ້ວກະນ້ຳມາຄົນໃສ່ກັນເນາະ. ບາງຄົນເຂົາເຈົ້າໃສ່ແປ້ງເຂົ້າຈ້າວກະໄດ້ເດີ ແຕ່ວ່າອັນຂ້ອຍໃຊ້ເປັນແປ້ງທອດກອບ. ມາຄົນໆຕີໃຫ້ອັນແປ້ງເຮົາແຕກດີເນາະ. ບັດນີ້ກະຊິມາທອດເລີຍ ທຳການທອດເລີຍ. ມາທອດຢູ່ນອກພີ້ໃດ໋ພີ່ນ້ອງ ທອດນ້ຳມັນຢ້ານມັນຟົງເນາະ ກະເລີຍມາທອດຢູ່ນອກ. ອາກາດມື້ນີ້ກະໜາວໆ ກະມາທອດແໜມ. ອັນຄ້າງໝໍ້ນ້ຳມັນຂຶ້ນ ໝໍ້ນ້ຳມັນເຮົາຮ້ອນ ແລ້ວກະມາຈຸບກ້ອນແໜມເຮົາໃສ່ແປ້ງທອດກອບ ທອດເລີຍພີ່ນ້ອງ. ນີ້ກະຈະບໍ່ໄດ້ໃຊ້ໄຟແຮງປານໃດເນາະ ໃຊ້ມີດຽມໄຮຮີດເນາະ. ແໜມຂ້ອຍທອດສຸກແລ້ວພີ່ນ້ອງ. ໂອ້ຍ ສຽງໝາເຂົ້າ ຊິມາຄັ້ນເລີຍພີ່ນ້ອງ. ແລ້ວກະເອົາກ້ອນແໜມເຂົ້າມາບີໆເນາະ. ຫອມໆເລີຍນີ້ ຫອມເຄື່ອງ. ກະຊິມາໃສ່ສົ້ມ ກະຊິມາໃສ່ຂີງ ຂີງຊອຍ. ໜ້າບັກເຜັດ ໃສ່ເປັນອັນບັກເຜັດຟີລິບປິໂນ ອັນຫອມປ້ອມ ຫອມບົ່ວ ບັກນາວ ລົງໄປ. ໜັງໝູ ຖົ່ວດິນ. ຊາວເລີຍ. ສາ ອັນນີ້ກໍປາດຊິໂທ ນ້ອຍຄັກເດີ. ຫອມ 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 ຫອມ. ຖ້າຢາກປຸງເພີ່ມກໍປຸງເລີຍເດີພີ່ນ້ອງ ຊິມກ່ອນ. ແຊບຢູ່ແລ້ວ ແຊບແລ້ວພີ່ນ້ອງ ບໍ່ຖ້າປຸງກໍໄດ້. ຊິມເບິ່ງເນາະ ຄັນຜູ້ໃດມັກລົດຊາດແບບໃດກໍປຸງເພີ່ມເລີຍເດີ ແປ້ງນົວ ເກືອ ນ້ຳປາ ປະມານນີ້ແຫຼະເນາະ. ເຫັດຂົ້ວ ຫອມໆ ໂຮຍໜ້າ ປາຕິໂທ ແຊບເດີພີ່ນ້ອງເນາະ. ຂອງກິນຢູ່ກັບຜູ້ມັກເດີ. ຂ້ອຍໂອເຄລະ ບໍ່ຖ້າປຸງ. ແລ້ວກໍໄດ້ເວລາອັນລໍຄອຍເນາະ ແໜມຂຶ້ນໂຕະແລ້ວພີ່ນ້ອງ ຕັກໃສ່ຖ້ວຍ ມາ ມາກິນແໜມນຳກັນແຊບໆ ພັນໃສ່ຜັກຫອມໆ. ມື້ພັກກະຊິປະມານນີ້ແຫຼະເນາະ ຫາເຮັດແຕ່ແນວກິນ.